ດຽວມື້ນີ້ຂ້ອຍຈະມາແຊເທັກນິກງ່າຍໆ ກໍຄືລູກສອນຊີ້ຂຶ້ນຊີ້ລົງນີ້ເລີຍ. ຖ້າເມື່ອໃດທີ່ລູກສອນຊີ້ລົງ ແມ່ນໃຫ້ເຮົາຕາມຊື້, ຖ້າລູກສອນຊີ້ຂຶ້ນ ແມ່ນໃຫ້ເຮົາຕາມຂາຍ. ເທັກນິກນີ້ງ່າຍໆນະ, ເທັກນິກໂຕນີ້ນະ ຕອບໂຈດສຳລັບມືໃໝ່ເລີຍນະ. ດຽວເບິ່ງອໍເດີນີ້ເລີຍເນາະ, ຈະຂໍໄປຢູ່ທີ່ 30 ດອນເດີທຸກຄົນເດີ, ອໍເດີນີ້ຈະໄປຢູ່ທີ່ 30 ດອນ. ໂອເຄເນາະ, ອໍເດີນີ້ລູກສອນມັນຊີ້ຂຶ້ນ, ຂ້ອຍຈະຕາມຂາຍລົງມາ ອໍເດີນີ້. ອໍເດີນີ້ໄປຢູ່ທີ່ 30 ດອນ ອໍເດີນີ້. ຖາມວ່າໝັ້ນໃຈບໍ່? ກະໝັ້ນໃຈທຸກຄົນ, 80 ເປີເຊັນເລີຍແຫຼະ ອໍເດີນີ້. ມາເບິ່ງນີ້ເນາະທຸກຄົນເນາະ, ລູກສອນມັນຊີ້ຂຶ້ນນີ້ ແມ່ນໃຫ້ເຮົາຕາມຂາຍທຸກຄົນ. ນີ້ ສັງເກດເບິ່ງຈາກອະດີດທຸກຄົນ, ຖ້າລູກສອນມັນຊີ້ລົງເນາະ ແມ່ນໃຫ້ເຮົາຕາມຊື້ຂຶ້ນໄປແນ່ນອນທຸກຄົນ. ແນວນີ້ ເຫັນບໍ່? ຖ້າລູກສອນຊີ້ລົງ ຕາມຊື້, ຖ້າລູກສອນຊີ້ຂຶ້ນ ຕາມຂາຍທຸກຄົນ. ປະມານນີ້ທຸກຄົນ, ງ່າຍໆ ເທັກນິກໂຕນີ້. ມາເບິ່ງເນາະທຸກຄົນເນາະ ວ່າຈະວິນບໍ່ ອໍເດີນີ້. 3 ວິສຸດທ້າຍ ສອງ ໜຶ່ງ ໂອເຄ ວິນທຸກຄົນ. ກໍຖືວ່າປິດມາໄດ້ເນາະທຸກຄົນ ອໍເດີນີ້. ກະຊິປະມານນີ້ທຸກຄົນ, ເທັກນິກຊື່ວ່າ ວິນລຽມ ແຟັກທໍ.